ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າໃນມື້ນີ້ພົບກັບທ່ານຜູ້ຊົມ ວັນເສົາທີ 25 ເມສາ 2026 ກັບພວກເຮົາທັງສອງນຳສະເໜີຂ່າວ ສຸລິວັນ ພົນຢ້ຽມ ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ. ສະບາຍດີຕອນເຊົ້າເອື້ອຍອານຸມາ. ສະບາຍດີສຸລິວັນ. ເຈົ້າ ເຊົ້າວັນເສົາມາຮ່ວມເຮັດວຽກນຳກັນຕັ້ງແຕ່ເຊົ້າໆ ເຈົ້າ 6 ໂມງເຊົ້າກັບຂ່າວເຊົ້າອະລຸນວັນໃໝ່. ເຊິ່ງມື້ນີ້ກໍເປັນອີກມື້ໜຶ່ງທີ່ມີຄວາມໝາຍຄວາມສຳຄັນລະຫວ່າງລາວ ແລະ ຈີນ, ນັ້ນກໍຄືວັນສາຍພົວພັນການທູດລາວ ແລະ ຈີນຄົບຮອບ 65 ປີ, ເຊິ່ງທີມຂ່າວຂອງພວກເຮົາກໍມີຫຼາກຫຼາຍກິດຈະກຳ ແລະ ບົດຄວາມກ່ຽວກັບວັນສຳຄັນດັ່ງກ່າວມານຳສະເໜີ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ສຸລິວັນໄດ້ນຳສະເໜີໄປ, ມື້ນີ້ 25 ເມສາ ເຈົ້າ 2026 ເປັນມື້ຄົບຮອບ 65 ປີຂອງການສ້າງຕັ້ງສາຍພົວພັນການທູດລາວ ແລະ ຈີນ. ຫຼາຍໆກິດຈະກຳທີ່ໄດ້ຈັດຂຶ້ນເພື່ອເປັນການຮ່ວມສະເຫຼີມສະຫຼອງ ແລະ ເວົ້າເຖິງຄວາມໝາຍຄວາມສຳຄັນຂອງວັນດັ່ງກ່າວ. ນອກຈາກກິດຈະກຳທີ່ສຸລິວັນເວົ້າມາແລ້ວ, ມື້ວານນີ້ ເຈົ້າ ຢູ່ມະຫາວິທະຍາໄລແຫ່ງຊາດກໍໄດ້ຈັດກິດຈະກຳໃນການອ່ານປຶ້ມ ສ້າງບັນຍາກາດຄວາມຮູ້ໝູ່ຮ່ວມຫ້ອງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີເຊັ່ນດຽວກັນ. ແຕ່ວ່າຂ່າວທຳອິດນີ້ ພວກເຮົາຈະໃຫ້ທ່ານຜູ້ຊົມໄດ້ມາຕິດຕາມຊົມພິທີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 25 ເມສາ 1961 ຫາ 25 ເມສາ 2026 ເຊິ່ງງານດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ເມສາ 2026 ທີ່ໂຮງແຮມແລນມາກແມຄອງຣິເວີໄຊ ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີໂດຍມີສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ສະຫາຍ ນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາສະຫາຍການນຳພາກລັດ, ທູຕານຸທູດຕ່າງປະເທດ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ທອງສະຫວັນ ພົມວິຫານ ແລະ ສະຫາຍ ນາງ ຟາງ ຫົງ ໄດ້ຂຶ້ນກ່າວຄຳເຫັນ ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍສຳຄັນຂອງວັນດັ່ງກ່າວ ກໍຄືການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ຕະຫຼອດໄລຍະຫົກທົດສະວັດເຄິ່ງທີ່ຜ່ານມາ, ເຊິ່ງສາຍພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງສອງປະເທດ ແລະ ປະຊາຊົນສອງຊາດລາວ-ຈີນ, ຈີນ-ລາວ ໄດ້ຮັບການພັດທະນາເພີ່ມພູນຄູນສ້າງຈາກການນຳຮຸ່ນຕ່າງໆ ແລະ ໄດ້ຮັບການຍົກລະດັບຂຶ້ນເປັນຄູ່ຮ່ວມມືຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ຊຶ່ງໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດຕະຫຼອດມາ. ພິເສດ, ໂຄງການເສັ້ນທາງລົດໄຟລາວ-ຈີນ ໄດ້ກາຍເປັນສັນຍະລັກອັນພົ້ນເດັ່ນແຫ່ງການຮ່ວມມື ແລະ ເຊື່ອມຈອດລະຫວ່າງສອງປະເທດ ແລະ ກາຍເປັນເສັ້ນທາງເຊື່ອມຕໍ່ອັນສຳຄັນໃນການເຊື່ອມໂຍງ ແລະ ເຊື່ອມຈອດຂອງພາກພື້ນ ແລະ ສາກົນ. ລາວ ແລະ ຈີນ ເປັນປະເທດບ້ານໃກ້ເຮືອນຄຽງທີ່ມີສາຍພູສາຍນ້ຳຕິດຈອດກັນ. ປະຊາຊົນສອງຊາດມີສາຍພົວພັນມິດຕະພາບອັນເປັນມູນເຊື້ອມາແຕ່ບູຮານະການ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ. ທັງໄລຍະຕໍ່ສູ້ກູ້ຊາດ ກໍຄືການພັດທະນາ ແລະ ສ້າງສາປະເທດຊາດໃນປັດຈຸບັນ. ຕະຫຼອດໄລຍະ 65 ປີທີ່ຜ່ານມາ, ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ທັງທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ການຄ້າ ແລະ ການລົງທຶນ, ວັດທະນະທຳສັງຄົມ ແລະ ດ້ານອື່ນໆ ແມ່ນໄດ້ຮັບການເພີ່ມທະວີຢ່າງຮອບດ້ານຕໍ່ເນື່ອງ ແລະ ຂຶ້ນສູ່ລະດັບໃໝ່ອັນພົ້ນເດັ່ນ. ສະເພາະປີ 2025 ການຄ້າສອງຝ່າຍບັນລຸໄດ້ເກືອບ 10 ຕື້ໂດລາສະຫະລັດ, ເພີ່ມຂຶ້ນເກືອບ 20 ສ່ວນຮ້ອຍ. ນອກຈາກນີ້, ການລົງທຶນຂອງສາທາລະນະລັດປະຊາຊົນຈີນຍັງຄອງອັນດັບຕົ້ນໆຂອງການລົງທຶນຈາກຕ່າງປະເທດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມມູນຄ່າສະສົມປະມານ 18 ຕື້ກວ່າໂດລາສະຫະລັດ. ຄຽງຄູ່ກັນນີ້, ນັບແຕ່ການເປີດບໍລິການນຳໃຊ້ລົດໄຟລາວ-ຈີນ ໃນວັນທີ 3 ທັນວາ ປີ 2021 ເປັນຕົ້ນມາ, ສາມາດຂົນສົ່ງຜູ້ໂດຍສານໄດ້ຫຼາຍກວ່າ 11 ລ້ານເທື່ອຄົນ ແລະ ຂົນສົ່ງສິນຄ້າໄດ້ເກືອບ 17 ລ້ານໂຕນ. ລາວຍັງເປັນປະເທດທີ່ມີນັກທ່ອງທ່ຽວຈີນມາທ່ຽວຫຼາຍທີ່ສຸດ, ເຊິ່ງປັດຈຸບັນຢູ່ໃນອັນດັບທີສາມ ຮອງຈາກໄທ ແລະ ຫວຽດນາມ. ສະເພາະປີ 2025 ມີທັງໝົດຫຼາຍກວ່າ 1 ລ້ານຄົນ. ສະຫາຍ ທອງສະຫວັນ ພົມວິຫານ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ສະແດງຄວາມຂອບໃຈເປັນຢ່າງຍິ່ງ ຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າຈາກລັດຖະບານ ແລະ ປະຊາຊົນຈີນອ້າຍນ້ອງ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດລາວຕະຫຼອດໄລຍະທີ່ຜ່ານມາ, ພ້ອມທັງໄດ້ເນັ້ນວ່າ ໃນທ່າມກາງສະພາບການສາກົນພວມຜັນແປໄປຢ່າງສະຫຼັບຊັບຊ້ອນ ແລະ ຄາດຄະເນໄດ້ຍາກຄືໃນປັດຈຸບັນ, ສອງປະເທດ ແລະ ປະຊາຊົນສອງຊາດ ລາວ-ຈີນ ຍິ່ງຕ້ອງໄດ້ສືບຕໍ່ຮັດແໜ້ນການເສີມຂະຫຍາຍສາຍພົວພັນຮ່ວມມື ມິດຕະພາບທີ່ເປັນມູນເຊື້ອ ການເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ ແລະ ການສ້າງເປັນຄູ່ຮ່ວມຊະຕາກຳ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໃຫ້ມີຄຸນນະພາບສູງ, ມາດຕະຖານສູງ ແລະ ລະດັບສູງກວ່າເກົ່າ, ກໍຄືໃຫ້ນັບມື້ແໜ້ນແຟ້ນ ແລະ ແຕກດອກອອກຜົນຢ່າງບໍ່ຢຸດຢັ້ງ, ເພື່ອເປັນກຳລັງແຮງປະກອບສ່ວນເຂົ້າໃນການສົ່ງເສີມສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາແບບຍືນຍົງຢູ່ໃນພາກພື້ນ ແລະ ໃນໂລກ. ພິທີດັ່ງກ່າວ, ການນຳຂັ້ນສູງຂອງລາວ ແລະ ຈີນ ພ້ອມດ້ວຍບັນດາແຂກ ກໍຍັງໄດ້ຢ້ຽມຊົມການວາງສະແດງຮູບພາບສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ຊົມວິດີໂອສັ້ນການພົວພັນລາວ-ຈີນ. ໃນວັນທີ 23 ເມສາ 2026 ທີ່ຜ່ານມາ, ຢູ່ທີ່ວິທະຍາໄລເຕັກນິກວິຊາຊີບການລົດໄຟ, ກະຊວງສຶກສາທິການ ແລະ ກິລາ ໄດ້ເປີດກອງປະຊຸມເຊື່ອມຊຶມເຜີຍແຜ່ດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງສຶກສາທິການ ແລະ ກິລາ ໃຫ້ຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງ. ໂດຍພາຍໃຕ້ການເປັນປະທານຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ກອງປະຊຸມຄັ້ງນີ້ກໍເພື່ອປັບປຸງກົງຈັກການຈັດຕັ້ງຂອງຂະແໜງການສຶກສາ, ວິທະຍາສາດ ແລະ ກິລາ ໃຫ້ກະທັດຮັດ ແລະ ສອດຄ່ອງກັບພາລະບົດບາດ, ໜ້າທີ່ ແລະ ຂອບເຂດສິດ ໃຫ້ໄປຕາມທິດກະຊວງໜຶ່ງ, ກົມໜຶ່ງ, ພະແນກໜຶ່ງ, ຄຸ້ມຄອງຫຼາຍວຽກ ແລະ ແບ່ງຄວາມຮັບຜິດຊອບຕາມການແບ່ງຂັ້ນຄຸ້ມຄອງ, ພ້ອມທັງປັບປຸງກົນໄກການບໍລິຫານຄຸ້ມຄອງແຕ່ລະຂັ້ນໃຫ້ມີຄວາມຈະແຈ້ງ, ຊັດເຈນ ແລະ ຫຼີກລ່ຽງວຽກງານທີ່ຊ້ຳຊ້ອນກັນ ແລະ ໃຫ້ສອດຄ່ອງກັບແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ສອດຄ່ອງກັບຈຸດພິເສດ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນ, ໂດຍໄດ້ມີການຄົ້ນຄວ້າ, ກຳນົດ ແລະ ຊັບຊ້ອນກົງຈັກຊ່ວຍໜູນຂອງກະຊວງສຶກສາທິການ ແລະ ກິລາ, ປັບປຸງພາລະບົດບາດ, ໜ້າທີ່, ຂອບເຂດສິດຂອງບັນດາຫ້ອງການ, ກົມ, ອົງການທຽບເທົ່າກົມ, ພະແນກ ແລະ ໜ່ວຍງານ ໃຫ້ໄປຕາມທິດກົມໜຶ່ງ, ພະແນກໜຶ່ງ, ຂະແໜງໜຶ່ງ ແລະ ຜູ້ໜຶ່ງເຮັດຫຼາຍວຽກ ແລະ ຄົ້ນຄວ້າສ້າງແຜນປັບປຸງຊັບຊ້ອນ ແລະ ຈັດວາງບຸກຄະລາກອນຄືນໃໝ່ ໃຫ້ແທດເໝາະກັບຕົວຈິງ, ເນັ້ນຄຸນນະພາບວຽກງານເປັນຕົ້ນຕໍ, ແກ້ໄຂສະພາບພະນັກງານເຫຼືອບໍ່ພໍ, ຊຸກຍູ້ສົ່ງເສີມຜູ້ດີ, ຜູ້ເກັ່ງ, ເຮັດວຽກມີຄຸນນະພາບ, ຜູ້ໜຶ່ງເຮັດໄດ້ຫຼາຍວຽກ, ອຸທິດຕົນເພື່ອຮັບໃຊ້ປະຊາຊົນ ແລະ ປະເທດຊາດຢ່າງແທ້ຈິງ. ປັດຈຸບັນ, ກະຊວງສຶກສາທິການ ແລະ ກິລາ ໄດ້ປັບປຸງຈາກສອງຫ້ອງການ, 16 ກົມ ແລະ ສາມສະຖາບັນ ມາເປັນສອງຫ້ອງການ, 14 ກົມ, ສອງສະຖາບັນ, ໜຶ່ງສູນ ແລະ ໜຶ່ງສຳນັກພິມ, ໂດຍໄດ້ໂຮມກົມແຜນການເຂົ້າກັບກົມການເງິນ ເປັນກົມແຜນການ ແລະ ການເງິນ. ໂຮມກົມສ້າງຄູ ແລະ ສະຖາບັນພັດທະນາການບໍລິຫານການສຶກສາເຂົ້າກັນເປັນກົມພັດທະນາຄູ ແລະ ບໍລິຫານການສຶກສາ, ຄົ້ນຄວ້າຍຸບກົມກິດຈະການນັກສຶກສາ ແລ້ວໂອນວຽກກົມດັ່ງກ່າວໄປຂຶ້ນກັບກົມຮ່ວມມືຕ່າງປະເທດ, ຍຸບສູນ ICT ແລ້ວໂອນວຽກຂອງສູນດັ່ງກ່າວໄປຂຶ້ນກັບກົມແຜນການ ແລະ ການເງິນ ແລະ ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ພ້ອມທັງຄົ້ນຄວ້າວຽກງານຄຸ້ມຄອງຊັບສິນ ແລະ ຈັດຊື້ຈັດຈ້າງ ຈາກກົມການເງິນ ແລະ ສຳນັກພິມສຶກສາ ແລະ ກິລາ, ລວມທັງວຽກງານຄຸ້ມຄອງສາງ ແລະ ການຂົນສົ່ງ ແລະ ສູນໂຄສະນາຂ່າວສານການສຶກສາ ແລະ ກິລາ ທີ່ຂຶ້ນກັບສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄປຂຶ້ນກັບຫ້ອງການກະຊວງ ແລະ ໂອນວຽກງານນິຕິກຳ ຈາກກົມປະກັນຄຸນນະພາບການສຶກສາ ແລະ ຫ້ອງການພັດທະນາຊັບພະຍາກອນມະນຸດ ຈາກກົມແຜນການ ຂຶ້ນກັບກົມຈັດຕັ້ງ. ເຫັນວ່າກົງຈັກການຈັດຕັ້ງຂອງກະຊວງສຶກສາທິການ ແລະ ກິລາ ຫຼຸດລົງຈຳນວນສາມພາກສ່ວນ. ມາເບິ່ງຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເອກະສານວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ພະນັກງານລັດຖະກອນຮັບຊາບ. ພິທີໄດ້ຈັດຂຶ້ນໃນວັນທີ 23 ເມສາ 2026 ຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ໂດຍການເປັນປະທານຂອງສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ. ການເຜີຍແຜ່ເຊື່ອມຊຶມເອກະສານເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ແມ່ນມີຄວາມໝາຍສຳຄັນທີ່ສຸດ ແລະ ເປັນຄວາມຮັບຜິດຊອບການເມືອງອັນສູງສຸດຂອງບັນດາສະມາຊິກພັກ, ພະນັກງານ ໃນການຄົ້ນຄວ້າກຳແໜ້ນມະຕິດັ່ງກ່າວໃຫ້ມີຄວາມຮັບຮູ້, ຄວາມເຂົ້າໃຈ, ມີຄວາມເປັນເອກະພາບສູງ ແລະ ຄົ້ນຄວ້າຜັນຂະຫຍາຍແນວທາງນະໂຍບາຍຂອງພັກ ເຂົ້າສູ່ການຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນ ຍັງເປັນການຫວນຄືນປະຫວັດຕົ້ນກຳເນີດການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວແຕ່ລະໄລຍະ, ລະນຶກເຖິງມູນເຊື້ອຄວາມພິລະອາດຫານຂອງປະຊາຊົນລາວບັນດາເຜົ່າ ໃນການຕໍ່ສູ້ກູ້ຊາດຍາດເອົາເອກະລາດຈາກຈັກກະພັດຜູ້ຮຸກຮານ ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ. ໂອກາດນີ້ ສະຫາຍ ວັນໄຊ ພອງສະຫວັນ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງສະຫາຍໄດ້ເນັ້ນໃຫ້ບັນດາສະຫາຍເລຂາໜ່ວຍພັກ ຈົ່ງຊັບຊ້ອນເວລານຳເອົາເອກະສານໄປເຜີຍແຜ່ຄືນໃຫ້ສະມາຊິກຂອງຕົນ ເພື່ອໃຫ້ກຳໄດ້ບັນດາເນື້ອໃນທີ່ສຳຄັນ, ໂດຍສະເພາະແມ່ນກ່ຽວກັບວຽກງານກວດກາພັກ, ກວດກາລັດ ແລະ ວຽກງານຕ້ານການສໍ້ລາດບັງຫຼວງ ກໍເປັນວຽກງານຍຸດທະສາດທີ່ສຳຄັນໜຶ່ງໃນການຊຸກຍູ້, ຊຸກດັນ ເພື່ອເຮັດໃຫ້ພາກລັດມີຄວາມເຂັ້ມແຂງ, ເພື່ອເຮັດໃຫ້ປະເທດຊາດມີຄວາມໝັ້ນຄົງ ແລະ ຂະຫຍາຍຕົວ. ວຽກງານກວດກາເປັນວຽກງານທີ່ຕັດສິນເຖິງຄວາມໝັ້ນຄົງຂອງປະເທດຊາດ, ເປັນເຄື່ອງມືໜຶ່ງໃນການປົກປ້ອງພັກ ເພື່ອຮັບປະກັນໃຫ້ພັກມີຄວາມປອດໃສເຂັ້ມແຂງ. ຖ້າເຮົາເຮັດວຽກງານກວດກາໄດ້ດີ ກໍຈະເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມມີການເຕີບໂຕ, ເພາະຈະສ້າງຄວາມເຊື່ອໝັ້ນໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ. ພ້ອມນັ້ນກໍເນັ້ນໃຫ້ວຽກງານກວດກາຕ້ອງຫັນເປັນທັນສະໄໝ ເພື່ອຮັບປະກັນຄວາມວ່ອງໄວ, ຊັດເຈນ ແລະ ຖືກຕ້ອງ. ສຳລັບພະນັກງານຜູ້ທີ່ເຮັດວຽກງານກວດກາກໍຕ້ອງຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມສາມາດ ເພື່ອເຮັດໃຫ້ການເຄື່ອນໄຫວວຽກງານມີປະສິດທິພາບ ແລະ ປະສິດທິຜົນຂຶ້ນເລື້ອຍໆ. ຄະນະໂຄສະນາອົບຮົມສູນກາງພັກຮ່ວມກັບສະຖານທູດຈີນ ຈັດພິທີປາຖະກະຖາ ແລະ ວາງສະແດງຮູບພາບ ເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ວັນທີ 24 ເມສາ 2026 ທີ່ຫ້ອງວ່າການສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ ແລະ ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບຫ້ອງວ່າການສູນກາງພັກ ແລະ ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດພິທີເປີດງານວາງສະແດງຮູບພາບການຮ່ວມມືລາວ-ຈີນ ແລະ ພິທີປາຖະກະຖາ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ. ໃຫ້ກຽດເຂົ້າຮ່ວມໃນພິທີ ມີສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ນາງ ຝາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍບັນດາການນຳຂັ້ນສູງ, ພະນັກງານລັດຖະກອນຈາກບັນດາກະຊວງ, ອົງການຂັ້ນສູນກາງຝ່າຍລາວປະມານ 500 ສະຫາຍ ແລະ ຝ່າຍຈີນ 100 ສະຫາຍເຂົ້າຮ່ວມ. ໃນພິທີ, ສະຫາຍ ນາງ ຝາງ ຫົງ ໄດ້ຂຶ້ນປາຖະກະຖາ ໂດຍໄດ້ຍົກໃຫ້ເຫັນຂະບວນວິວັດ ແລະ ໝາກຜົນແຫ່ງການພົວພັນຮ່ວມມືລາວ-ຈີນ ຕະຫຼອດໄລຍະ 65 ປີ, ນັບແຕ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດຢ່າງເປັນທາງການນຳກັນ. ສະຫາຍໄດ້ເນັ້ນໜັກເຖິງຫ້າດ້ານສຳຄັນ ທີ່ເປັນພື້ນຖານຂອງສາຍພົວພັນລາວ-ຈີນ ຄື ຍຶດໝັ້ນຄວາມຈິງໃຈ ແລະ ຮ່ວມສຸກຮ່ວມທຸກນຳກັນ, ໂດຍສະເພາະແມ່ນມິດຕະພາບປະຕິວັດທີ່ແລກມາດ້ວຍເລືອດເນື້ອ ໃນໄລຍະການຕໍ່ສູ້ກູ້ຊາດຂອງລາວ, ພ້ອມທັງຍົກຕົວຢ່າງການຊ່ວຍເຫຼືອຂອງຈີນໃນຊຸມປີ 60 ຫາ 70 ແລະ ການສ້າງຕັ້ງໂຮງຮຽນ 67 ທີ່ໜານໜິງ ເພື່ອບົ່ມສອນລູກຫຼານປະຕິວັດລາວ. ຍຶດໝັ້ນການຊີ້ນຳ ແລະ ນຳພາທາງຍຸດທະສາດຈາກການນຳຂັ້ນສູງ, ໂດຍສະເພາະແມ່ນການຕົກລົງສ້າງຄູ່ຮ່ວມຊະຕາກຳລາວ-ຈີນ ລະຫວ່າງທ່ານເລຂາທິການໃຫຍ່ ສີຈິ້ນຜິງ ແລະ ການນຳສູງສຸດຂອງລາວ, ລວມທັງການລົງນາມໃນແຜນປະຕິບັດງານສ້າງຄູ່ຮ່ວມຊະຕາກຳລາວ-ຈີນສອງສະບັບ, ຍຶດໝັ້ນການຮຽນຮູ້ເຊິ່ງກັນແລະກັນ ແລະ ກ້າວໄປຂ້າງໜ້າຮ່ວມກັນ. ຍຶດໝັ້ນການລົງເລິກການຮ່ວມມື ແລະ ຕ່າງຝ່າຍຕ່າງມີຜົນປະໂຫຍດ ເຊັ່ນ ທາງລົດໄຟລາວ-ຈີນ ທີ່ໄດ້ຂົນສົ່ງຜູ້ໂດຍສານທະລຸ 70 ລ້ານເທື່ອຄົນ ແລະ ສິນຄ້າທະລຸ 81.5 ລ້ານໂຕນ. ໂຮງໝໍມະໂຫສົດຫຼັງໃໝ່ ຍຶດໝັ້ນການປະສານງານຢ່າງໃກ້ຊິດ ແລະ ສະໜັບສະໜູນເຊິ່ງກັນແລະກັນ. ສະຫາຍເອກອັກຄະລັດຖະທູດຍັງໄດ້ເນັ້ນໜັກເຖິງຄວາມສຳຄັນຂອງການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ນັບມື້ແໜ້ນແຟ້ນ ແລະ ເກີດດອກອອກຜົນໃນທຸກຂົງເຂດວຽກງານ, ພ້ອມທັງສະແດງຄວາມໝັ້ນໃຈຕໍ່ອະນາຄົດທີ່ສົດໃສຂອງສາຍພົວພັນສອງປະເທດ. ໃນໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ຕາງໜ້າໃຫ້ພັກ ແລະ ລັດຖະບານລາວຂຶ້ນມີຄຳເຫັນ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ. ສະຫາຍໄດ້ທົບທວນຄືນປະຫວັດສາດແຫ່ງການພົວພັນທີ່ເລີ່ມຕົ້ນມາແຕ່ປີ 1959 ລະຫວ່າງພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຈີນ, ຈົນກ້າວໄປເຖິງການສ້າງຕັ້ງສາຍພົວພັນການທູດຢ່າງເປັນທາງການ ໃນວັນທີ 25 ເມສາ ປີ 1961 ໂດຍການນຳຂອງບັນດາຜູ້ນຳຮຸ່ນຕ່າງໆ ເປັນຕົ້ນແມ່ນປະທານ ເມົາເຈີຕຸງ ແລະ ປະທານໄກສອນ ພົມວິຫານ. ສະຫາຍ ຄຳພັນ ເຜີຍຍະວົງ ຍັງໄດ້ເນັ້ນໜັກເຖິງບາດກ້າວຂະຫຍາຍຕົວທີ່ສຳຄັນຈາກການພົວພັນແບບ 16 ຕົວອັກສອນໃນປີ 2000 ກ້າວໄປສູ່ຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີໃນປີ 2009 ແລະ ທີ່ສຳຄັນທີ່ສຸດແມ່ນການລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນສະບັບທຳອິດໃນປີ 2019 ແລະ ສະບັບທີສອງແຕ່ປີ 2024 ຫາ 2028 ໃນທ້າຍປີ 2023 ທີ່ຜ່ານມາ. ປັດຈຸບັນ, ສາທາລະນະລັດປະຊາຊົນຈີນໄດ້ກາຍເປັນປະເທດອັນດັບໜຶ່ງຂອງການລົງທຶນຕ່າງປະເທດຢູ່ລາວ ແລະ ເປັນຄູ່ຄ້າໃຫຍ່ອັນດັບສອງ. ບັນດາໂຄງການຍຸດທະສາດທີ່ສຳຄັນ ເຊັ່ນ ທາງລົດໄຟລາວ-ຈີນ, ທາງດ່ວນລາວ-ຈີນ ແລະ ການສ້າງແລວເສດຖະກິດລາວ-ຈີນ ໄດ້ກາຍເປັນສັນຍະລັກແຫ່ງມິດຕະພາບ ແລະ ເປັນທ່າແຮງອັນມະຫາສານໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກນີ້, ສະຫາຍຍັງໄດ້ສະແດງຄວາມຂອບໃຈມາຍັງພັກ, ລັດຖະບານ ແລະ ປະຊາຊົນຈີນ ທີ່ໄດ້ໃຫ້ການຊ່ວຍເຫຼືອອັນລ້ຳຄ່າແກ່ລາວໃນຍາມວິກິດ, ເປັນຕົ້ນແມ່ນໃນໄລຍະການລະບາດຂອງພະຍາດໂຄວິດ-19. ບັນດາສະຫາຍທີ່ນັບຖືຮັກແພງ, ສອງປະເທດລາວ-ຈີນເປັນປະເທດບ້ານໃກ້ເຮືອນຄຽງທີ່ມີສາຍພູສາຍນ້ຳຕິດຈອດກັນ, ມີລະບອບການເມືອງ ແລະ ທິດທາງການພັດທະນາປະເທດຊາດທີ່ຄ້າຍຄືກັນ. ປະຊາຊົນສອງຊາດມີມູນເຊື້ອການພົວພັນໄປມາຫາສູ່ກັນມາແຕ່ບູຮານນະການ. ພັກປະຊາຊົນລາວ ແລະ ກໍພັກຄອມມູນິດຈີນມີການພົວພັນນຳກັນແຕ່ປີ 1959. ຫຼັງຈາກ 2 ປີ ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 25 ເມສາ ປີ 1961. ປະທານ ເມົາເຈີຕຸງ, ປະທານໄກສອນ ພົມວິຫານ ແລະ ກໍບັນດາຜູ້ນຳຮຸ່ນຕ່າງໆ ລ້ວນແຕ່ໄດ້ນຳພາເພີ່ມພູນຄູນສ້າງສາຍພົວພັນຮ່ວມມືລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ໄດ້ຮັບການຜັນຂະຫຍາຍເປັນກ້າວໆມາ. ໃນປີເລີ່ມຕົ້ນຂອງສະຕະວັດທີ 21 ສອງປະເທດກໍໄດ້ລົງນາມໃນຖະແຫຼງການຮ່ວມກ່ຽວກັບການເພີ່ມທະວີພາຄີລະຫວ່າງສອງປະເທດ ໂດຍນຳກຳນົດໃນການພົວພັນສອງປະເທດທີ່ຂຽນເປັນຕົວໜັງສືຈີນ 16 ຕົວ ຄື ການພົວພັນຮ່ວມມືຮອບດ້ານທີ່ໝັ້ນຄົງຍາວນານ, ມີໄມຈິດທ່ານບ້ານໃກ້ເຮືອນຄຽງ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ນັບແຕ່ນັ້ນມາ, ການພົວພັນຮ່ວມມືລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດລາວ-ຈີນ ກໍໄດ້ນັບມື້ນັບໄດ້ຮັບການເສີມຂະຫຍາຍໃຫ້ແຕກດອກອອກຜົນເລື້ອຍໆມາ. ການນຳຂັ້ນສູງສອງຝ່າຍກໍໄດ້ມີການໄປມາຫາສູ່ ພົບປະແລກປ່ຽນຄຳຄິດຄຳເຫັນນຳກັນເປັນປະຈຳໃນທຸກໆປີ. ສະຫາຍ ຄຳພັນ ເຜີຍຍະວົງ ຍັງໄດ້ຢືນຢັນຄືນທັດສະນະອັນສະເໝີຕົ້ນສະເໝີປາຍຂອງພັກ ແລະ ລັດຖະບານລາວ ໃນການສະໜັບສະໜູນຫຼັກການປະເທດຈີນດຽວ ແລະ ພ້ອມທີ່ຈະສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ມີມາດຕະຖານສູງ, ລະດັບສູງ ແລະ ຄຸນນະພາບສູງກວ່າເກົ່າ ເພື່ອຜົນປະໂຫຍດຮ່ວມກັນຂອງປະຊາຊົນສອງຊາດ ແລະ ເພື່ອສັນຕິພາບ, ສະຖຽນລະພາບໃນພາກພື້ນ ແລະ ໃນໂລກ. ນອກຈາກພິທີປາຖະກະຖາແລ້ວ, ຍັງມີການປະກອບຄຳເຫັນຈາກຜູ້ຕາງໜ້າທັງສອງຝ່າຍ, ເຊິ່ງຝ່າຍຈີນມີສາມທ່ານ ຄື ນັກຮົບເກົ່າສາທາລະນະລັດປະຊາຊົນຈີນ ທີ່ເຄີຍປະຕິບັດໜ້າທີ່ຢູ່ລາວ, ຜູ້ຕາງໜ້າສະມາຄົມນັກຮຽນໂຮງຮຽນ 67 ແລະ ຜູ້ຕາງໜ້າບໍລິສັດທາງລົດໄຟລາວ-ຈີນ. ສ່ວນຝ່າຍລາວມີໜຶ່ງທ່ານ ຄື ສະຫາຍ ທອງໃບ ໂພທິສານ ປະທານສະມາຄົມນັກປະພັນລາວ. ການປະກອບຄຳເຫັນດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງປະຫວັດສາດອັນຍາວນານ ແລະ ຜົນສຳເລັດຂອງການຮ່ວມມືລະຫວ່າງສອງປະເທດ. ພິເສດ, ພາຍໃນງານຍັງມີກິດຈະກຳຖາມຕອບຄວາມຮູ້ຮອບຕົວກ່ຽວກັບ 65 ປີແຫ່ງສາຍພົວພັນການທູດລາວ-ຈີນ ເພື່ອເປັນການສ້າງບັນຍາກາດທີ່ຄຶກຄື້ນ ແລະ ເສີມສ້າງຄວາມເຂົ້າໃຈກ່ຽວກັບສາຍພົວພັນສອງປະເທດ. ໃນໂອກາດປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ຄະນະໂຄສະນາອົບຮົມສູນກາງພັກ ແລະ ສະຖານເອກອັກຄະລັດຖະທູດຈີນປະຈຳລາວ ຮ່ວມກັບຄະນະພົວພັນຕ່າງປະເທດສູນກາງພັກ ແລະ ຫ້ອງວ່າການສູນກາງພັກ ໄດ້ຈັດງານວາງສະແດງຮູບພາບ, ໃຫ້ກຽດຕັດແຖບພາບເປີດງານວາງສະແດງ ໂດຍສະຫາຍ ຄຳພັນ ເຜີຍຍະວົງ, ສະຫາຍ ນາງ ຝາງ ຫົງ. ງານວາງສະແດງຮູບພາບໃນຄັ້ງນີ້ແບ່ງອອກເປັນສາມພາກ, ມີ 75 ຮູບພາບ ທີ່ສະແດງໃຫ້ເຫັນເຖິງບັນດາກິດຈະກຳ ແລະ ຜົນສຳເລັດແຫ່ງການພົວພັນຮ່ວມມືລາວ-ຈີນ ໃນຕະຫຼອດໄລຍະ 65 ປີທີ່ຜ່ານມາ, ເພື່ອຫວນຄືນມູນເຊື້ອຄວາມສາມັກຄີທີ່ເຕັມໄປດ້ວຍຄວາມຜູກພັນ, ໄມຕີຈິດ, ມິດຕະພາບ ແລະ ຄວາມມີຊີວິດຊີວາ, ພ້ອມທັງມີການກ້າວເດີນໄປສູ່ອະນາຄົດທີ່ສົດໃສ. ລາວ ແລະ ຈີນ ແມ່ນສອງປະເທດທີ່ມີຊາຍແດນຕິດຈອດກັນ, ມີສາຍພູ ແລະ ແມ່ນ້ຳຮ່ວມສາຍດຽວກັນ. ປະຊາຊົນສອງຊາດມີສາຍພົວພັນມິດຕະພາບມາແຕ່ບູຮານນະການ. ມູນເຊື້ອຄວາມສາມັກຄີ, ມິດຕະພາບ ນັບມື້ນັບເພີ່ມທະວີ, ເຮັດໃຫ້ການພົວພັນອັນເປັນມູນເຊື້ອລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ມີຄວາມສະໜິດແໜ້ນ ແລະ ຂະຫຍາຍຕົວຂຶ້ນສູ່ລະດັບໃໝ່ຮອບດ້ານ, ໝັ້ນຄົງ, ຍາວນານ ຕາມທິດສີ່ດີ. ຄະນະໂຄສະນາອົບຮົມສູນກາງພັກສຳເລັດການດຳເນີນຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ໃຫ້ແກ່ພະນັກງານຫຼັກແຫຼ່ງຈຳນວນ 39 ສະຫາຍ. ພິທີປິດຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ຂອງຄະນະໂຄສະນາອົບຮົມສູນກາງພັກ ໄດ້ຈັດຂຶ້ນໃນວັນທີ 24 ເມສາ 2026 ໂດຍເປັນກຽດເຂົ້າຮ່ວມຂອງທ່ານນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງອ້ອມຂ້າງ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານ ອະນຸງສັກ ອິນທະວົງ ຮອງຫົວໜ້າຄະນະຮັບຜິດຊອບຊຸດຮຽນທິດສະດີການເມືອງຂັ້ນຕົ້ນ ໄດ້ສະຫຼຸບການຈັດຕັ້ງປະຕິບັດຫຼັກສູດການຮຽນການສອນ ໂດຍຊຸດຮຽນທິດສະດີການເມືອງຂັ້ນຕົ້ນຊຸດທີ 3 ປະກອບມີນັກສຶກສາທັງໝົດ 39 ສະຫາຍ, ຍິງ 19 ສະຫາຍ. ຜ່ານການຮຽນທິດສະດີໃນຄັ້ງນີ້ ສາມາດຕີລາຄາໄດ້ການຮຽນການສອນທິດສະດີການເມືອງຂັ້ນຕົ້ນ ໄດ້ສຳເລັດຕາມຈຸດປະສົງລະດັບຄາດໝາຍ ແລະ ຫຼັກສູດທີ່ວາງອອກ. ຄູອາຈານໄດ້ເອົາໃຈໃສ່ຂຶ້ນຫ້ອງສິດສອນຖ່າຍທອດຄວາມຮູ້, ສ່ວນນັກຮຽນກໍມີຄວາມຮັບຮູ້ຢ່າງເປັນລະບົບ ແລະ ເຂົ້າໃຈຈະແຈ້ງກວ່າເກົ່າ ກ່ຽວກັບບັນດາຫຼັກມູນພື້ນຖານຂອງທິດສະດີມາກເລນິນໃນເງື່ອນໄຂໃໝ່, ເຂົ້າໃຈຈະແຈ້ງກ່ຽວກັບແນວທາງການປ່ຽນແປງໃໝ່ຮອບດ້ານ ຢ່າງມີຫຼັກການຂອງພັກເຮົາ ແລະ ກຳແໜ້ນຕື່ມກ່ຽວກັບບົດບາດການນຳພາຂອງພັກ ແລະ ການຄຸ້ມຄອງລັດຕໍ່ກົນໄກເສດຖະກິດຕະຫຼາດ ແລະ ນະໂຍບາຍສັງຄົມ, ເຫັນໄດ້ຈຸດໝາຍກ້າວຂຶ້ນສູ່ສັງຄົມນິຍົມເທື່ອລະກ້າວຂອງພັກເຮົາ, ເຫັນໄດ້ຢ່າງຈະແຈ້ງຕໍ່ກົນອຸບາຍຂອງສັດຕູ ແລະ ອິດທິກຳລັງປໍລະປັກ ທີ່ຢາກເຫັນການປ່ຽນພວກເຮົາໂດຍສັນຕິ, ຂໍອະໄພ, ທີ່ຢາກຫັນປ່ຽນພວກເຮົາໂດຍສັນຕິ. ພ້ອມນີ້ກໍຍັງເຮັດໃຫ້ສະມາຊິກພັກໄດ້ມີໂອກາດໃນການປັບປຸງການເບິ່ງບັນຫາຢ່າງພາວະວິໄສ ແລະ ມີວິທະຍາສາດ, ມີທັດສະນະຫຼັກໝັ້ນ ແລະ ມີວິໄສທັດຕາມແນວທາງນະໂຍບາຍຂອງພັກລັດເຮົາ ແລະ ຜ່ານການປ້ອງກັນບົດຈົບຊັ້ນຂອງນັກຮຽນທິດສະດີການເມືອງຂັ້ນຕົ້ນທັງໝົດ 39 ສະຫາຍ, ມີຄະແນນດີເລີດ 22 ສະຫາຍ ແລະ ດີຫຼາຍ 17 ສະຫາຍ. ນັກຮຽນທີ່ໄດ້ຮັບໃບຢັ້ງຢືນການຮຽນທິດສະດີການເມືອງຂັ້ນຕົ້ນ ຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດຈຳນວນ 39 ສະຫາຍ, ຍິງ 19 ສະຫາຍ ແລະ ໄດ້ຮັບໃບຍ້ອງຍໍຂອງຄະນະໂຄສະນາອົບຮົມ ຫົກສະຫາຍ. ໃຫ້ກຽດມອບໃບຢັ້ງຢືນໂດຍທ່ານນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ໃນວັນທີ 23 ເມສາ 2026 ທີ່ນະຄອນຫຼວງວຽງຈັນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານສາທາລະນະລັດປະຊາຊົນຈີນ ໄດ້ຈັດກອງປະຊຸມແລກປ່ຽນບົດຮຽນຮ່ວມກັນ. ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ມີຊາຍແດນທີ່ຕິດຈອດກັນ, ເຊິ່ງຕະຫຼອດໄລຍະ 65 ປີຜ່ານມາ, ຈີນໄດ້ກາຍເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ສຳຄັນທີ່ສຸດຂອງລາວ, ໂດຍສະເພາະແມ່ນໂຄງການເສັ້ນທາງລົດໄຟລາວ-ຈີນ ທີ່ໄດ້ຫັນປ່ຽນສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດທີ່ເຊື່ອມໂຍງ, ເຊື່ອມຈອດ ແລະ ຕະຫຼອດໄລຍະຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ເຮັດໜ້າທີ່ເປັນໃຈກາງໃນການເຊື່ອມໂຍງການຮ່ວມມືລະຫວ່າງພາກລັດ ແລະ ພາກທຸລະກິດຂອງທັງສອງປະເທດຢ່າງຕັ້ງໜ້າ, ຮ່ວມກັນຈັດກິດຈະກຳຕ່າງໆຢ່າງຕໍ່ເນື່ອງ ເຊັ່ນ ການຈັດງານວາງສະແດງສິນຄ້າ, ການຈັດກອງປະຊຸມຈັບຄູ່ທຸລະກິດ ແລະ ການແລກປ່ຽນຄະນະຜູ້ແທນເຊິ່ງກັນ ໄດ້ຮັບການສະໜັບສະໜູນຢ່າງດີຈາກບັນດາກະຊວງທີ່ກ່ຽວຂ້ອງຂອງລາວ ແລະ ສະມາຄົມທຸລະກິດຕ່າງໆຂອງຈີນ. ສະນັ້ນ, ເພື່ອເປັນການຍົກລະດັບການອຳນວຍຄວາມສະດວກໃຫ້ແກ່ນັກລົງທຶນຈີນ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສ້າງຕັ້ງຫ້ອງການຄະນະກຳມະການສົ່ງເສີມການຮ່ວມມືທຸລະກິດລາວ-ຈີນຂຶ້ນ, ພ້ອມທັງໄດ້ເປີດຫ້ອງການຜູ້ຕາງໜ້າຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວປະຈຳຢູ່ຫຼາຍນະຄອນສຳຄັນຂອງຈີນ ເຊັ່ນ ສົງຊິງ, ກວາງໂຈ, ຢຸນນານ, ຫູນານ ແລະ ຊຽງໄຮ້. ເຊິ່ງກົນໄກເຫຼົ່ານີ້ແມ່ນຖືກສ້າງຂຶ້ນເພື່ອເປັນຂົວຕໍ່ທີ່ເຂັ້ມແຂງໃນການຊ່ວຍເຫຼືອ, ໃຫ້ຄຳປຶກສາ ແລະ ປະສານງານໃຫ້ບັນດາໂຄງການຮ່ວມມືຕ່າງໆ ສາມາດດຳເນີນໄປໄດ້ຢ່າງສະດວກ ແລະ ມີປະສິດທິຜົນ. ປັດຈຸບັນນີ້ ສາທາລະນະລັດປະຊາທິປະໄຕປະຊາຊົນລາວ ພວມກ້າວເຂົ້າສູ່ຍຸກສະໄໝຂອງການເຊື່ອມໂຍງພາກພື້ນ. ອີງຕາມຂໍ້ມູນສະຖິຕິທີ່ຜ່ານມາ, ຈີນຍັງເປັນນັກລົງທຶນຕ່າງປະເທດອັນດັບໜຶ່ງຂອງລາວ, ໂດຍມີໂຄງການລົງທຶນຫຼາຍກວ່າ 900 ໂຄງການ, ລວມມູນຄ່າການລົງທຶນສະສົມຫຼາຍກວ່າ 18 ຕື້ໂດລາສະຫະລັດ. ພ້ອມດຽວກັນນັ້ນ, ການຄ້າສອງຝ່າຍກໍມີການເຕີບໂຕຢ່າງກ້າວກະໂດດ, ເຊິ່ງໃນປີ 2024 ທີ່ຜ່ານມາ, ມູນຄ່າການຄ້າລະຫວ່າງລາວ-ຈີນ ບັນລຸໄດ້ເຖິງ 8.23 ຕື້ໂດລາສະຫະລັດ, ເພີ່ມຂຶ້ນເກືອບ 16 ສ່ວນຮ້ອຍ ທຽບໃສ່ປີກ່ອນໜ້າ. ໂດຍມີໂຄງການຕົວຢ່າງທີ່ພົ້ນເດັ່ນ ແລະ ຍັງຕ້ອງການການລົງທຶນເພີ່ມເຕີມ ເຊັ່ນ ຂະແໜງການຂົນສົ່ງ, ໂລຈິສຕິກ ແລະ ເຂດເສດຖະກິດ. ການເປີດນຳໃຊ້ເສັ້ນທາງລົດໄຟລາວ-ຈີນ ໄດ້ພິກໂສມໜ້າປະເທດຂອງພວກເຮົາໃຫ້ກາຍເປັນສູນກາງການເຊື່ອມຈອດ, ໂດຍສາມາດຂົນສົ່ງສິນຄ້າໄດ້ຫຼາຍສິບລ້ານໂຕນແລ້ວ. ນອກນັ້ນ, ພວກເຮົາຍັງມີໂຄງການຂະໜາດໃຫຍ່ເຊັ່ນ ເຂດກວມລວມໄຊເສດຖາ ຢູ່ນະຄອນຫຼວງວຽງຈັນ ແລະ ເຂດຮ່ວມມືເສດຖະກິດບໍ່ເຕັນ-ບໍ່ຫານ ທີ່ພວມກາຍເປັນພື້ນຖານການຜະລິດ ແລະ ສູນການກະຈາຍສິນຄ້າທີ່ສຳຄັນ, ເຊິ່ງພວມເປີດຮັບນັກລົງທຶນຈີນເຂົ້າໄປຕັ້ງໂຮງງານຢ່າງກວ້າງຂວາງ. ທ່ານຜູ້ຊົມ, ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ໃນວັນທີ 24 ເມສາ 2026 ທີ່ມະຫາວິທະຍາໄລແຫ່ງຊາດ ກໍໄດ້ຈັດໃຫ້ມີກິດຈະກຳອ່ານປຶ້ມ ສ້າງບັນຍາກາດຄວາມຮູ້ໝູ່ຮ່ວມຫ້ອງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນທີ່ມີຄວາມໝາຍສຳຄັນຂອງສອງຊາດລາວ-ຈີນ. ຮຽນເຊີນທ່ານ ບຸນຍົງ ເພັດວິໄຊ ຮັບກົດປຸ່ມ ແລະ ຂໍສະແດງຄວາມຍິນດີກັບພິທີເປີດປຶ້ມ. ເຂົ້າຮ່ວມກິດຈະກຳດັ່ງກ່າວມີຮອງສາດສະດາຈານປະລິນຍາເອກ ອຸ່ນຫຼ້າ ສີວັນເພັງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ຊູຕົງຫົວ ຫົວໜ້າສູນການສື່ສານສາກົນ ພາກພື້ນອາຊີໃຕ້, ອາຊີຕາເວັນອອກສຽງໃຕ້ ແຂວງຢຸນນານ ສາທາລະນະລັດປະຊາຊົນຈີນ, ມີຄູອາຈານພ້ອມດ້ວຍນັກສຶກສາເຂົ້າຮ່ວມ. ທ່ານ ບຸນຍົງ ເພັດວິໄຊ ຮັກສາການແທນຫົວໜ້າກົມສື່ມວນຊົນ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ກ່າວວ່າ ເພື່ອສ້າງບັນຍາກາດສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ພວກເຮົາໄດ້ມາພົບປະກັນເພື່ອຮ່ວມກິດຈະກຳອ່ານປຶ້ມ ສ້າງບັນຍາກາດຄວາມຮູ້ໝູ່ຮ່ວມຫ້ອງ ລາວ ແລະ ຈີນ ເປັນປະເທດບ້ານໃກ້ເຮືອນຄຽງທີ່ມີສາຍພູຕິດຈອດກັນ, ເປັນເພື່ອນມິດຍຸດທະສາດບົນເສັ້ນທາງສັງຄົມນິຍົມທີ່ມີຊະຕາກຳຮ່ວມກັນຕະຫຼອດໄລຍະ 65 ປີແຫ່ງການສ້າງຕັ້ງສາຍພົວພັນການທູດ, ມິດຕະພາບອັນເປັນມູນເຊື້ອລະຫວ່າງລາວ-ຈີນນັບມື້ແໜ້ນແຟ້ນ, ຄວາມເຊື່ອໝັ້ນທາງດ້ານການເມືອງໄດ້ຮັບການລົງເລິກ ແລະ ການຮ່ວມມືຕົວຈິງ ແມ່ນໄດ້ຮັບໝາກຜົນອັນດີງາມຢ່າງຫຼວງຫຼາຍ. ໃນວັນທີ 5 ກຸມພາທີ່ຜ່ານມາ, ການນຳສູງສຸດຂອງສອງພັກສອງລັດໄດ້ຮ່ວມກັນປະກາດໃຫ້ປີນີ້ ເປັນປີມິດຕະພາບລາວ-ຈີນ ແລະ ໄດ້ເລີ່ມຈັດກິດຈະກຳສະເຫຼີມສະຫຼອງຕ່າງໆ ເພື່ອສ້າງແຮງຊຸກດັນໃໝ່ໃຫ້ແກ່ສາຍພົວພັນຂອງສອງຝ່າຍ. ງານພົບປະສັງສັນການອ່ານປຶ້ມໃນຄັ້ງນີ້ ກໍແມ່ນການຈັດຕັ້ງປະຕິບັດທີ່ເປັນຮູບປະທຳ ເພື່ອຜັນຂະຫຍາຍເນື້ອໃນຂອງປີມິດຕະພາບລາວ-ຈີນ ແລະ ເພີ່ມທະວີການແລກປ່ຽນວັດທະນະທຳສັງຄົມ ລະຫວ່າງປະຊາຊົນສອງຊາດ. ຄຳວ່າເພື່ອນຮ່ວມຫ້ອງ ສຳລັບທຸກໆຄົນໃນໄວຮຽນແລ້ວ ແມ່ນມີຄວາມໝາຍທີ່ພິເສດທີ່ສຸດ ແລະ ຄຳວ່າເພື່ອນຮ່ວມຫ້ອງນີ້ ກໍສາມາດນຳມາເປັນການປຽບທຽບໃຫ້ແກ່ມິດຕະພາບລາວ-ຈີນໄດ້ຢ່າງດີ, ເພາະຕະຫຼອດໄລຍະ 65 ປີຜ່ານມາ, ລາວ ແລະ ຈີນກໍປຽບເໝືອນເພື່ອນທີ່ນັ່ງຮ່ວມໂຕະດຽວກັນ. ພວກເຮົາໄດ້ຍ່າງຄຽງບ່າຄຽງໄຫຼ່ ແລະ ແລກປ່ຽນບົດຮຽນການພັດທະນາເຊິ່ງກັນແລະກັນ, ຍື່ນມືເຂົ້າຊ່ວຍເຫຼືອໃນຍາມທຸກຍາກ ແລະ ຮ່ວມກ້າວເດີນໄປດ້ວຍກັນໃນຍາມເຕີບໃຫຍ່. 65 ປີແຫ່ງເລື່ອງລາວຂອງເພື່ອນຮ່ວມຫ້ອງລາວ-ຈີນ ໄດ້ຖືກຈາລຶກໄວ້ໃນຮອຍລາງລົດໄຟ, ໄວ້ໃນໂຮງໝໍ, ໂຮງຮຽນ, ທົ່ງນາ ແລະ ໃນຊີວິດປະຈຳວັນທີ່ປະຊາຊົນລາວ ແລະ ຈີນໄດ້ພົບພໍ້, ຮູ້ຈັກ ແລະ ຊ່ວຍເຫຼືອເກື້ອກູນກັນ. ໃນພິທີຍັງມີການມອບລາງວັນໃຫ້ແກ່ຜູ້ມີສ່ວນຮ່ວມໃນການຖ່າຍທອດເລື່ອງລາວຕາມເສັ້ນທາງລົດໄຟລາວ-ຈີນ ຜ່ານກິດຈະກຳປະກວດວິດີໂອສັ້ນ ພາຍໃຕ້ຫົວຂໍ້ ຂີ່ລົດໄຟພົບກັນ ມໍລະດົກໂລກ ອີກດ້ວຍ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເປັນເພື່ອນມິດຍຸດທະສາດຮອບດ້ານໝັ້ນຄົງຍາວນານ. ນັບແຕ່ມື້ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 25 ເມສາ 1961 ເປັນຕົ້ນມາ, ສາຍພົວພັນ ແລະ ການຮ່ວມມືລະຫວ່າງສອງປະເທດ ນັບມື້ໄດ້ຮັບການພັດທະນາ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ ກໍຄືໃນເວທີພາກພື້ນ ແລະ ສາກົນ. ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ 25 ເມສາ 1961 ຫາ 25 ເມສາ 2026 ລາວ ແລະ ຈີນ ໄດ້ເສີມສ້າງສາຍພົວພັນ ແລະ ການຮ່ວມມື ນັບມື້ນັບໄດ້ຮັບການພັດທະນາ ເສີມຂະຫຍາຍຢ່າງຕັ້ງໜ້າ. ເຖິງວ່າການພົວພັນຂອງສອງປະເທດຈະມີຄວາມຫຍຸ້ງຍາກໃນທ້າຍຊຸມປີ 70 ເຖິງກາງຊຸມປີ 80 ແຕ່ທັງສອງປະເທດກໍໄດ້ຮັກສາສາຍພົວພັນໃຫ້ມີຄວາມສະເໝີຕົ້ນສະເໝີປາຍ ບົນພື້ນຖານການເຄົາລົບເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງກັນ, ສະເໝີພາບ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ ຢູ່ຮ່ວມກັນໂດຍສັນຕິ. ຕະຫຼອດໄລຍະ 65 ປີຜ່ານມາ, ໂດຍຍຶດໝັ້ນອຸດົມການດຽວກັນ, ຜູ້ນຳຂອງສອງພັກ, ສອງລັດ, ລາວ-ຈີນ ໄດ້ສຸມທຸກຄວາມພະຍາຍາມຮ່ວມກັນເພື່ອຊຸກຍູ້ສົ່ງເສີມ ແລະ ຍົກລະດັບການພົວພັນຂອງສອງປະເທດຂຶ້ນສູ່ລະດັບໃໝ່ໃນແຕ່ລະໄລຍະ. ຈາກການກຳນົດການຮ່ວມມືຕາມທິດໝັ້ນຄົງຍາວນານ, ບ້ານໃກ້ເຮືອນຄຽງທີ່ດີ, ໄວ້ເນື້ອເຊື່ອໃຈກັນ, ຮ່ວມມືຮອບດ້ານ, ມາເປັນຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີ່ດີ, ຈົນເຖິງການເປັນຄູ່ຮ່ວມຊະຕາກຳລາວ-ຈີນ, ໂດຍການຮ່ວມລົງນາມໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ. ຕະຫຼອດໄລຍະຜ່ານມາ, ໄດ້ພິສູດໃຫ້ເຫັນຢ່າງຈະແຈ້ງເຖິງຜົນສຳເລັດທີ່ພົ້ນເດັ່ນຂອງສາຍພົວພັນການທູດຂອງສອງປະເທດ ທີ່ສາມາດຜ່ານຜ່າຄວາມຫຍຸ້ງຍາກໃນຂະບວນການທົດສອບແຫ່ງການປ່ຽນແປງຢ່າງສັບສົນຂອງສະຖານະການໃນພາກພື້ນ ແລະ ສາກົນ. ໃນປີ 2025 ການຮ່ວມມືລາວ-ຈີນມີຫຼາຍດ້ານທີ່ພົ້ນເດັ່ນ, ໃນນີ້ດ້ານການເມືອງ, ການນຳພັກລັດຂອງສອງປະເທດ ນັບແຕ່ລະດັບສູງສຸດຈົນຮອດລະດັບທ້ອງຖິ່ນ ໄດ້ຜັດປ່ຽນກັນແລກປ່ຽນການຢ້ຽມຢາມ ແລະ ພົບປະກັນຢ່າງເປັນປົກກະຕິ ເພື່ອແລກປ່ຽນບົດຮຽນທາງດ້ານທິດສະດີ, ພຶດຕິກຳຕົວຈິງ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນໃນຂອບສອງຝ່າຍ ກໍຄືໃນເວທີພາກພື້ນ ແລະ ສາກົນ. ເຊິ່ງສຳຄັນທີ່ສຸດແມ່ນການເດີນທາງຢ້ຽມຢາມຈີນຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຕົ້ນເດືອນກັນຍາ ເພື່ອເຂົ້າຮ່ວມກອງປະຊຸມສຸດຍອດອົງການຮ່ວມມືຊຽງໄຮ້ 2025 ລວມທັງເຂົ້າຮ່ວມກິດຈະກຳລະນຶກໄຊຊະນະສົງຄາມຕໍ່ຕ້ານຟາຊິດໂລກຄົບຮອບ 80 ປີ ແລະ ພົບປະກັບທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ, ປະທານປະເທດຈີນ ແລະ ການເດີນທາງມາຢ້ຽມຢາມລາວຂອງທ່ານ ຫວັງ ຫູໜິງ ກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ໃນຕົ້ນເດືອນທັນວາ ປີ 2025. ນອກຈາກໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025, ທ່ານຍັງໄດ້ພົບປະກັບການນຳຂັ້ນສູງພັກລັດຂອງລາວຫຼາຍທ່ານ ເພື່ອປຶກສາຫາລືກ່ຽວກັບການຮ່ວມມືຈີນ-ລາວໃນປັດຈຸບັນ ແລະ ຕໍ່ໜ້າ. ດ້ານເສດຖະກິດ, ມາຮອດປີ 2025 ຈີນຍັງສືບຕໍ່ຈັດຢູ່ອັນດັບໜຶ່ງໃນຈຳນວນ 53 ປະເທດໃນເຂດແຄວ້ນທີ່ເຂົ້າມາລົງທຶນຢູ່ລາວ, ໂດຍໄດ້ລົງທຶນຢູ່ຫຼາຍຂະແໜງການ ເຊັ່ນ ພະລັງງານ, ບໍ່ແຮ່, ການບໍລິການ, ກະສິກຳ ແລະ ອື່ນໆ. ສ່ວນມູນຄ່າການຄ້າລະຫວ່າງລາວ-ຈີນມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ. ປີ 2024 ມູນຄ່າການຄ້າສອງຝ່າຍບັນລຸເຖິງ 8.23 ຕື້ໂດລາ, ທຽບໃສ່ປີ 2023 ເພີ່ມຂຶ້ນ 15.91 ສ່ວນຮ້ອຍ. ຂະນະທີ່ປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຊັນສັນຍາເພື່ອເປີດຕະຫຼາດສົ່ງອອກສິນຄ້າກະສິກຳໄປຈີນ ພາຍໃຕ້ເງື່ອນໄຂສຸຂານາໄມ ແລະ ສຸຂານາໄມພືດແລ້ວ 40 ລາຍການ ແລະ ພວມສືບຕໍ່ເຈລະຈາເພື່ອສະເໜີໃຫ້ຝ່າຍຈີນພິຈາລະນາຕື່ມອີກຫຼາຍລາຍການ. ການຄົມມະນາຄົມຂົນສົ່ງ ສອງປະເທດໄດ້ມີຜົນສຳເລັດອັນຍິ່ງໃຫຍ່ ໂດຍສະເພາະການເປີດນຳໃຊ້ເສັ້ນທາງດ່ວນນະຄອນຫຼວງວຽງຈັນ-ວັງວຽງ ແລະ ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ໄດ້ເຮັດໃຫ້ການຄົມມະນາຄົມຂົນສົ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ້າວຂຶ້ນສູ່ອຸດສາຫະກຳການຂົນສົ່ງທີ່ທັນສະໄໝແບບກ້າວກະໂດດ. ທັງປະກອບສ່ວນສຳຄັນເຂົ້າໃນການຈັດຕັ້ງປະຕິບັດຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດຂອງສາທາລະນະລັດປະຊາຊົນຈີນ ແລະ ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດຂອງສາທາລະນະລັດປະຊາຊົນຈີນ ແລະ ສອດຄ່ອງກັບແຜນຍຸດທະສາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຫັນປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດກັບປະເທດໃກ້ຄຽງ ແລະ ພາກພື້ນ, ເຮັດໃຫ້ການໄປມາຫາສູ່ກັນຂອງປະຊາຊົນສອງຊາດ ແລະ ປະຊາຊົນບັນດາປະເທດໃກ້ຄຽງ, ລວມທັງການຂົນສົ່ງສິນຄ້າ ມີຄວາມສະດວກສະບາຍ ແລະ ຂະຫຍາຍຕົວຂຶ້ນເປັນກ້າວໆ. ພ້ອມນັ້ນ, ເສັ້ນທາງລົດໄຟລາວ-ຈີນ ໄດ້ກາຍເປັນຕົວແບບສຳຄັນ ພາຍໃຕ້ຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ກາຍເປັນເສັ້ນທາງຄຳ ທີ່ບໍ່ພຽງແຕ່ສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນເທົ່ານັ້ນ, ຫາກຍັງລວມເຖິງປະເທດໃກ້ຄຽງ ແລະ ພາກພື້ນຕື່ມອີກ. ອີກດ້ານໜຶ່ງທີ່ພົ້ນເດັ່ນ ແມ່ນການທີ່ສອງປະເທດລາວ-ຈີນ ໄດ້ຮ່ວມກັນລົງນາມກໍ່ສ້າງສູນການຮ່ວມມືດ້ານນະວັດຕະກຳປັນຍາປະດິດ AI ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນການຕັດສິນໃຈທີ່ຖືກຕ້ອງ ແລະ ສອດຄ່ອງກັບຍຸກສະໄໝແຫ່ງເຕັກໂນໂລຊີທັນສະໄໝ. ການສ້າງຕັ້ງສູນດັ່ງກ່າວ ເພື່ອຊ່ວຍປະເທດລາວສ້າງແບບຈຳລອງ AI ຂະໜາດໃຫຍ່ຂອງຕົນເອງ ແລະ ຄວບຄຸມດ້ວຍຕົນເອງ, ສ້າງຖານຂໍ້ມູນພາສາ, ແບບຈຳລອງຂະແໜງການ ແລະ ສ້າງພະລັງງານຂັບເຄື່ອນໃຫ້ແກ່ຂົງເຂດກະສິກຳ, ການແພດ ແລະ ຂົງເຂດອື່ນໆ. ນອກຈາກນີ້, ການຮ່ວມມືໃນຂົງເຂດການສຶກສາ, ວັດທະນະທຳ, ສາທາລະນະສຸກ, ການທ່ອງທ່ຽວ ແລະ ຂົງເຂດອື່ນໆ ກໍໄດ້ຮັບຜົນສຳເລັດຢ່າງຕໍ່ເນື່ອງ ແລະ ນັບມື້ກ້າວຂຶ້ນສູ່ບາດກ້າວໃໝ່ທີ່ບໍ່ເຄີຍມີມາກ່ອນໃນປະຫວັດສາດ ແລະ ປະກອບສ່ວນເພີ່ມເນື້ອໃນດ້ານວັດທະນະທຳຂອງຄູ່ຮ່ວມຊະຕາກຳລາວ-ຈີນ ໃຫ້ອຸດົມສົມບູນຂຶ້ນຢ່າງບໍ່ຢຸດຢັ້ງ. ການພົວພັນຂອງລາວ-ຈີນໃນໄລຍະ 10 ປີຜ່ານມາ ແມ່ນມີຄວາມສະເໝີຕົ້ນສະເໝີປາຍ ບົນພື້ນຖານຕ່າງຝ່າຍຕ່າງຊຸກຍູ້ ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນ, ເຊິ່ງສະແດງອອກໃຫ້ເຫັນໃນຂອບການຮ່ວມມືຕ່າງໆ ທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາຈົນເຖິງປັດຈຸບັນ. ທ່ານຜູ້ຊົມທີ່ເຄົາລົບ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງບັນດາທ່ານທີ່ສັນຈອນໄປມາ ໃຫ້ຄວາມຮ່ວມມືເພື່ອເປັນການຕິດຕາມເກັບກຳຂໍ້ມູນສະພາບການສັນຈອນ, ນຳມາປະເມີນຄືນຜົນກະທົບ ແລະ ເພື່ອວາງແຜນການແກ້ໄຂການສັນຈອນທີ່ແອອັດ, ພ້ອມທັງຫຼຸດຜ່ອນອຸບັດຕິເຫດໃນຕໍ່ໜ້າ ຕາມເສັ້ນທາງຖະໜົນໄກສອນ ພົມວິຫານ. ກ່ຽວກັບແຈ້ງການເລກທີ 3641. ທ່ານ ທະວີໄຊ ໄຊປະເສີດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແຈ້ງມາຍັງບັນດາທ່ານຊາບ ແລະ ໃຫ້ຄວາມຮ່ວມມື ເຊິ່ງເລີ່ມແຕ່ວັນທີ 1 ພຶດສະພາ 2026 ເປັນຕົ້ນໄປ ແມ່ນຈະໄດ້ປັບປ່ຽນທິດທາງການສັນຈອນ ຈຸດສີ່ແຍກໄຟອຳນາດດອນໜູນ ຖະໜົນໄກສອນ ພົມວິຫານ. ກ່ຽວກັບແຈ້ງການເລກທີ 3641 ວ່າດ້ວຍການປິດເສັ້ນທາງສີ່ແຍກໄຟແດງຂອບເຂດດອນໜູນນີ້ ແລະ ຂ້າພະເຈົ້າຂໍຕາງໜ້າໃຫ້ຄະນະນຳນະຄອນຫຼວງ ຢາກຂໍມາຊີ້ແຈງ ແລະ ອະທິບາຍ ເພື່ອໃຫ້ສັງຄົມເຂົ້າໃຈກ່ຽວກັບການປັບປ່ຽນທິດການສັນຈອນບໍລິເວນໄຟອຳນາດ ໄຟແດງດອນໜູນນີ້ ເຊິ່ງມີລາຍລະອຽດດັ່ງນີ້ເນາະ. ໄລຍະຜ່ານມາຄືເຮົາຮັບຮູ້ນຳກັນແລ້ວວ່າ ຂອບເຂດໄຟແດງດອນໜູນນີ້ ໃນໂມງຮີບດ່ວນນີ້ ສ່ວນຫຼາຍນີ້ແມ່ນລົດຕິດເນາະ ທີ່ວ່າໄລຍະຜ່ານມາເຮົາຕິດຕັ້ງໄຟແດງຫັ້ນ ແລະ ອີງໃສ່ບັນຫາທີ່ລົດຕິດ ແມ່ນອີງໃສ່ທາງຮ່ອມທັງສອງພາກທາງນີ້ ປະລິມານການສັນຈອນມັນໜ້ອຍ ແລະ ເສັ້ນທາງຖະໜົນໄກສອນນີ້ ປະລິມານການສັນຈອນນີ້ມັນຫຼາຍ ແລະ ເຮັດໃຫ້ລົດຊະລໍກັນ ແລະ ມັນຕິດ ແລະ ໃນຫັ້ນທິດຊີ້ນຳຂອງຫົວໜ້າພະແນກໂຍທາໄດ້ມອບໃຫ້ທາງວິຊາການລົງມາເກັບກຳຂໍ້ມູນປະລິມານການສັນຈອນ ແລະ ເອົາມາວິເຄາະຄືນ ແລະ ປະເມີນຄືນກ່ຽວກັບຜົນກະທົບກ່ຽວກັບປະລິມານການສັນຈອນນີ້ ແລະ ຈຶ່ງເອກະພາບກັນວ່າ ປັບປ່ຽນທິດການສັນຈອນເສັ້ນຈຸດໄຟອຳນາດນີ້ຄືນໃໝ່ເນາະ. ໃນຫັ້ນກ່ອນຊິປັບປ່ຽນຈຸດໄຟອຳນາດນີ້ຄືນໃໝ່ນີ້ ໃນຫັ້ນເຮົາໄດ້ຂະຫຍາຍເລນລົດແລ່ນເສັ້ນທາງຖະໜົນໄກສອນນີ້ສອງພາກທາງເນາະ ເຮົາຂະຫຍາຍໃຫ້ມັນກວ້າງອອກຕື່ມ ແລະ ອັນສອງ ແລະ ເຮົາໄດ້ເປີດມຸມລ້ຽວເພີ່ມອີກມຸມໜຶ່ງ ຈຸດໜຶ່ງຢູ່ໜ້າໂຊກທະວີນີ້ເນາະ ແລະ ສະເພາະຜູ້ທີ່ວ່າຂັບຂີ່ທີ່ເດີນທາງອອກຈາກບ້ານໜອງວຽງຄຳ ຫຼື ມາຈາກບ້ານພັກຊີເກມເນາະ ຄືຮ່ອມດ້ານໜ້ານີ້ ໝາຍວ່າຕ້ອງລ້ຽວຂວາເນາະ ລ້ຽວຂວາໄປ ແລ້ວໄປເທີນຢູ່ຈຸດເທີນດ້ານເທິງຫັ້ນເນາະ ແລະ ຈຶ່ງໄປຕາມຈຸດປະສົງ ແລະ ສະເພາະຜູ້ຂັບຂີ່ທີ່ມາຈາກທາງຮ່ອມຄອງຊົນລະປະທານ ມຸມເບື້ອງຂວາມືນີ້ເນາະ ແລະ ມີຈຸດປະສົງເຂົ້າໄປໃນວຽງ ຫຼືວ່າເຂົ້າໄປດົງໂດກຫັ້ນ ແມ່ນຈະລ້ຽວຂວາ ແລະ ຈຶ່ງໄປລ້ຽວຈຸດລ້ຽວກັບຢູ່ໜ້າໂຊກທະວີຫັ້ນເນາະ. ອັນນັ້ນແມ່ນເຮົາຊິປັບປ່ຽນທິດຂອງການສັນຈອນ ສະເພາະເສັ້ນທາງດັ່ງກ່າວຫັ້ນ. ສ່ວນຜູ້ຂັບຂີ່ທີ່ສັນຈອນມາແຕ່ເສັ້ນທາງຫໍພັກຊີເກມ ແລະ ເສັ້ນທາງໜອງວຽງຄຳ ຫາກມີຈຸດປະສົງຈະໄປດອນໜູນ, ເມື່ອມາຮອດຈຸດດັ່ງກ່າວ ແມ່ນໃຫ້ລ້ຽວຂວາ ແລ້ວຈຶ່ງໄປລ້ຽວລົດຄືນ ຢູ່ຈຸດລ້ຽວຄືນ ໜ້າຮ້ານໝັ້ນທີເລີດຈະເລີນຍົນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ຜູ້ຂັບຂີ່ທີ່ສັນຈອນມາແຕ່ໄຟອຳນາດດົງໂດກ ຫາກມີຈຸດປະສົງຈະໄປຫໍພັກຊີເກມ ແລະ ໜອງວຽງຄຳ ແມ່ນໃຫ້ໄປລ້ຽວຢູ່ຈຸດລ້ຽວຄືນ ໜ້າຮ້ານຄ້າໂຊກທະວີດອນໜູນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ຜູ້ຂັບຂີ່ທີ່ສັນຈອນມາແຕ່ທາງຮ່ອມລຽບຄອງນ້ຳ ຫາກມີຈຸດປະສົງຈະໄປໄຟອຳນາດດົງໂດກ ຫຼື ຈະໄປຫໍພັກຊີເກມ ແລະ ໜອງວຽງຄຳ ເມື່ອມາຮອດຈຸດດັ່ງກ່າວ ແມ່ນໃຫ້ລ້ຽວຂວາ ແລະ ໄປລ້ຽວຢູ່ຈຸດລ້ຽວຄືນ ໜ້າຮ້ານຄ້າໂຊກທະວີດອນໜູນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ແຕ່ວ່າອັນກ່ອນຊິປັບປ່ຽນນີ້ ເຮົາຕ້ອງໄດ້ສ້າງລະບົບພື້ນຖານໂຄງລ່າງໃຫ້ມັນໄດ້ມາດຕະຖານກ່ອນ ແລະ ຈາກນັ້ນແຫຼະ ຕົ້ນເດືອນ 5 ນີ້ແຫຼະ ເຮົາຈະປິດ ປິດຄືໝາຍຄວາມວ່າຄູກາງນີ້ເຮົາຈະຕັນເລີຍເນາະ ເຮົາຈະຕັນ ແລະ ຈະບໍ່ມີໄຟແດງຢູ່ບໍລິເວນນີ້ອີກເນາະ ເພື່ອໃຫ້ລົດເຂົ້າອອກຕົວເມືອງນີ້ໂລ່ງລຽນ. ອັນນັ້ນແມ່ນຂ້າພະເຈົ້າຢາກມາຊີ້ແຈງກ່ຽວກັບການປັບປ່ຽນທິດຂອງການສັນຈອນໃນມື້ນີ້ເນາະ ແລະ ຂ້າພະເຈົ້າໃນນາມຕາງໜ້າຄະນະນຳນະຄອນຫຼວງ ກໍຂໍຮຽກຮ້ອງມາຍັງຊາວນະຄອນຫຼວງ ກໍຄືຊາວຕ່າງແຂວງທີ່ມານຳໃຊ້ເສັ້ນທາງບໍລິເວນໄຟອຳນາດເກົ່າຢູ່ເສັ້ນທາງຖະໜົນໄກສອນດອນໜູນນີ້ ກໍໃຫ້ປະຕິບັດຕາມທິດຂອງການປັບປ່ຽນທິດຂອງການສັນຈອນທີ່ເຮົາໄດ້ກຳນົດກັນໃນມື້ນີ້ເນາະ. ສ່ວນຜູ້ຂັບຂີ່ລົດທີ່ສັນຈອນມາແຕ່ທິດທາງອື່ນໆ ແມ່ນໃຫ້ປະຕິບັດຕາມລະບຽບການສັນຈອນທີ່ໄດ້ກຳນົດໄວ້. ສະນັ້ນຈຶ່ງໃຫ້ພໍ່ແມ່ປະຊາຊົນຜູ້ທີ່ໃຊ້ລົດໃຊ້ຖະໜົນ ຈົ່ງມີຄວາມລະມັດລະວັງໃນການສັນຈອນຜ່ານຈຸດດັ່ງກ່າວ. ໝົດເວລາສຳລັບຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ ໂຄສົກທັງສອງພ້ອມທີມຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.